ໂອ້ ໄດ້ອີກແລ້ວ ໄດ້ອີກແລ້ວ ພຸ້ນ ພຸ້ນ ໝານອີກແລ້ວ. ປາຫຍັງ? ປານິນບໍ? ປານິນນ້ອຍ. ໂອ້ ໄດ້ອີກແລ້ວ ພຸ້ນ ປານິນ ປານິນເຂົ້າ ປານິນນ້ອຍ ພໍດີເອາະ. ເພິ່ນຕຶກກໍໄດ້ຫຼາຍເຕີບພີ່ນ້ອງ. ໃສ່ເບິ່ງ ເປົາ ໄດ້ບັກຫຼາຍໜຶ່ງ. ປາພໍເອາະຢູ່ແລ້ວນີ້ ກຸ້ມແລງເລີຍ ກຸ້ມເພນແລ້ວພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ ມື້ນີ້ກໍຢູ່ເຕົາຖ່ານຄືເກົ່າພີ່ນ້ອງເອີຍ ຢູ່ທາງເຮືອນເກົ່ານ້ອງລາຕີພີ້ແຫຼະ. ພໍດີຖ່ານຂາຍເບິດແດ່ແລ້ວຄືນນີ້ ກໍເລີຍພາກັນເມືອນອນຢູ່ເຮືອນ ຫາກໍອອກມານະ. ມາກັບທາງນ້ອງລາຕີ ເອື້ອຍແຫຼມເພິ່ນຢູ່ຕູບພຸ້ນແຫຼະ ຢູ່ບ່ອນເຄີຍຢູ່ ຢູ່ຮົ່ມກົກນ້ຳຄອງພຸ້ນແຫຼະ. ພໍດີເພິ່ນພາກັນມາແຕ່ຫາຈິລໍ ເອື້ອຍແຫຼມກັບເຂົາ ເອື້ອຍສາແດ່ ກັບປ້ານາງ ເອື້ອຍໃຫຍ່ແດ່ ກໍໄດ້ຢູ່ ພໍໄດ້ກິນ. ກັບມາພໍດີເຫັນນ້ອງພິມພາກັບກັນຍາເພິ່ນຕຶກເບັດຢູ່ພີ່ນ້ອງ ເພິ່ນມາຫາເຫຍື່ອ ຫາຕາລ່າງເຮືອນ ເພາະມັນຊຸ່ມ ແມ່ເພິ່ນຄົວຫຍ້າອອກແລ້ວ ມັນຊິເຫັນຂວາຍມັນ. ມາເຊາະຫາເຫຍື່ອ ມັນຊຸ່ມ ຫາຕາລ່າງເຮືອນໄດ້ບໍ່? ສະບາຍດີເດີລະ ສະບາຍດີ. ສະບາຍດີເດີ. ຫາເຫຍື່ອ ພີ້ມາຫາຂ້າງພີ້ ມັນຂວາຍຫຼາຍນະ ນີ້ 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 ຂ້າງນີ້ນີ້ ຂວາຍມັນມີນີ້ ເດັກໂຕນ້ອຍ ເພິ່ນຫາເຫຍື່ອ ມັນຊຸ່ມ ເພາະວ່າເພິ່ນ ມັນລ້າງຫັ້ນລ້າງນີ້ແລ້ວມັນກໍເລີຍຊຸ່ມ. ນີ້ທາງທີ່ຂວາຍມັນຫຼາຍພີ້. ປາຫຍັງ? ອ້າຍເພິ່ນຕຶກເບັດໄດ້ປາທາງນະ ເຫັນບໍ່? ໂອ້ຍ ມັນຂຸດເຫຍື່ອ ຫາກິນພີ່ນ້ອງ ຫາກິນເປັນແລ້ວສ່ຳນີ້ກະ. ພໍດີເພິ່ນ ມື້ກ່ອນຫັ້ນເພິ່ນກັນອັນນັ້ນ ເອົາໝາກເບັດໃຫ້ເພິ່ນ ເພິ່ນເຮັດເບັດລະເຮັດມັນຫາກບໍ່ງາມບໍ່ເປັນແດ່ ມັນກໍເລີຍບໍ່ຖືກປານໃດ. ເພິ່ນເຫັນບ່າວເກັ່ງຕຶກ ເພິ່ນກໍຢາກຕຶກນຳ. ມາມື້ນີ້ເພິ່ນກໍເລີຍຢືມເບັດບ່າວເກັ່ງຕຶກ ເບັດຫຼັງດຽວໜຶ່ງດອກພີ່ນ້ອງ. ກໍຄືຊິແມ່ນໄດ້ຫຼາຍໂຕເຕີບແຫຼະ ໄປທາງໜອງພຸ້ນແຫຼະ ອ້າຍເພິ່ນຕຶກຖ້າ. ເຫັນບໍ່ຂີ້ເດືອນນະ? ບໍ່ເຫັນຊ້ຳ. ໂອ້ຍ ຂຸດຕື້ນໂພດເອົາມາ. ບໍ່ເຫັນຊ້ຳ. ເພິ່ນຫາຂີ້ເດືອນ ຫາໃຫ້ອ້າຍ ອ້າຍອັນຜູ້ສິດຖ້າຢູ່ໜອງພຸ້ນ. ເດ້ ໄດ້ໂຕໜຶ່ງແລ້ວ. ມີແນວໃສ່ຫັ້ນແຫຼະ ຄືບໍ່ຫາແນວໃສ່? ໄດ້ເຫັນອີກແລ້ວ ໂຕນ້ອຍ. ອ້າຍອັນຜູ້ສິດເບັດ ນ້ອງອັນຜູ້ຫາເຫຍື່ອ. ຫວ່າງອື່ນມັນບໍ່ມີພີ່ນ້ອງ ເພາະວ່າມັນແຫ້ງ. ພໍດີບ່ອນເພິ່ນໃສ່ນ້ຳແດ່ນີ້ ມັນກໍເລີຍຊຸ່ມ. ພໍແລ້ວບໍ່? ໄດ້ຫຼາຍເຕີບໄປໄດ້ຫະ. ນີ້ ບໍ່ແມ່ນເບິດແລ້ວບໍ່ເຫຍື່ອນຳອ້າຍເຈົ້ານະ? ຄືບໍ່ເອົາໄປໃຫ້ກ່ອນຊະ ແລ້ວຈັ່ງມາຂຸດໃໝ່. ເດ້ ພໍດີ. ບໍ່ຢ້ານບໍ່ຂີ້ເດືອນນະ? ນີ້ພໍແລ້ວ ເອົາໄປໃຫ້ບັດນີ້. ຫຼາຍແລ້ວ ນີ້ຊິໄດ້ຂີ້ເດືອນ ຈັບມາເບິ່ງດູຫາ. ເອີ ບໍ່ຢ້ານ ຈັບເອົາ ຈັບເອົາ ໄດ້ຫຼາຍແລ້ວຫາ. ພໍດີໂຕນ້ອຍໆ ພໍດີປາບໍ່ຢ້ານ. ໄດ້ຈັກໂຕລະ ອ້າຍຈະຕຶກເບັດ? ໂອ້ ສ່ຳພີ້ປານະ ສອງສາມນິ້ວ. ໄປ ຍ່າງ. ຫວ່າງອື່ນມັນກໍເປັນຄືແນວນີ້ແຫຼະ ມັນບໍ່ມີ ເພິ່ນຮູ້ວ່າມັນມີ ເພິ່ນກໍເລີຍມາຂຸດນະຮະ. ມັນແຫ້ງຫວ່າງອື່ນ. ໂອ້ ເພິ່ນຍ່າງໄປໜອງຖ້າລະ. ທາງນີ້ກໍໄດ້ ເຕົາຖ່ານ. ປ້າ ລາວວ່າໃຜຂຸດ ໝາຂວັດຫຼຸມ. ລາວວ່າເພິ່ນຂຸດເຮັດຫຍັງ? ຍັງສ່ຳນີ້ພີ່ນ້ອງ ພາກັນຂວັດອຸກຄະລຸກຢູ່. ມື້ກ່ອນກໍແມ່ເຖົ້າເພິ່ນມາເສຍຫຍ້າເສຍຫຍັງ ເພິ່ນກໍໄດ້ໃຫ້ຢຸດພັກຜ່ອນກ່ອນເພິ່ນວ່າ. ຢຸດພັກຜ່ອນກ່ອນ ຫາຢູ່ຫາກິນຊະກ່ອນເພິ່ນວ່າ. ຄັນເມື່ອຍກໍຢຸດ ບໍ່ໃຫ້ຂວັດ. ແມ້ແຕ່ຫາຢູ່ຫາກິນເພິ່ນຍັງໃຫ້ບ່າວເກັ່ງຢຸດຊ່ວງນີ້ ເພາະວ່າມັນເມື່ອຍ ຫາດຸຫຼາຍ ຊະເມື່ອຍກ່ອນ. ພໍດີຖ່ານໄດ້ຂາຍເບິດ ມື້ວານນີ້ກໍເລີຍພາກັນນອນເຮືອນ ບໍ່ໄດ້ນອນຫຼາຍມື້ແລ້ວ ເລີຍພາກັນເຂົ້າໄປນອນ. ທາງນີ້ເພິ່ນຕຶກຖ້າຢູ່ພຸ້ນ ອ້າຍເພິ່ນຕຶກຢູ່ລຸ່ມ ທາງນ້ອງຢູ່ເທິງ. ສະບາຍດີຫຼາຍ ຈັກໂຕແລ້ວ? ໂອ້ຍ ນັ່ງສຽບເຫຍື່ອຢູ່ລຸ່ມໜອງພີ້ ແຄມໜອງພີ່ນ້ອງ ບ່ອນບ່າວເກັ່ງຕັກນ້ຳຫົດຖ່ານນີ້ແຫຼະ ເພິ່ນຕຶກເບັດ. ເປັນໜອງ ເບິ່ງເພິ່ນຕຶກພຸ້ນ. ອັນນີ້ບໍ່ ຫິມພາປານະ ຈັກໂຕແລ້ວ? ປໍ ປານິນໂຕບັກໃຫຍ່ພີ່ນ້ອງພຸ້ນ. ປາ ໄດ້ຫຼາຍເຕີບແລ້ວພຸ້ນ ພໍປີ້ງແລ້ວ. ປາ ເບິ່ງ ເບິ່ງກ່ອນ. ປາ ໄດ້ຫຼາຍເຕີບເລີຍນີ້ ຫາຢູ່ຫາກິນພີ່ນ້ອງ ວິຖີຊີວິດເດັກນ້ອຍບ້ານເຮົາ ໄດ້ຫຼາຍເຕີບແລ້ວນີ້. ນີ້ກຸ້ມຜູ້ເຈົ້າໄດ້ສ່ຳນີ້ນະ. ໂອ້ ບັກຫຼາຍໜຶ່ງ. ໂອ້ ພໍດີປີ້ງເລີຍພຸ້ນ ນີ້ ປາເປັນສິບ ເປັນສິບໄດ້ນີ້ ປານີ້ຫຼາຍເຕີບແລ້ວ. ປາ ປາຂາວພີ່ນ້ອງ ພໍດີປີ້ງແຊບນີ້ ນີ້ ປາຂາວຕະມຸນນີ້ ໃຫຍ່ກວ່ານິ້ວມືໜ້ອຍໜຶ່ງ ປີ້ງນີ້ ຍັງໄມ່ຫີບ. ໄດ້ຫຼາຍເຕີບແລ້ວ ພໍປີ້ງແລ້ວ ພໍແກງລະ ເປັນສິບໂຕລະ ເພິ່ນຕຶກ. ເອົ້າ ໄດ້ອີກແລ້ວ ໂອ້ ຫັ້ນ ໄດ້ອີກແລ້ວພີ່ນ້ອງ ໄດ້ອີກແລ້ວ. ຂຶ້ນມາໃສ່ ຂຶ້ນມາໃສ່. ໂອ້ ໝານແທ້ ໝານອີ່ຫຼີ. ປານິນ ປານິນນ້ອຍ ຫາກະຕຶກດົນລະ ຫາເຫຍື່ອໃຫ້ອ້າຍ. ປາສີຢາກລົມໆແດ່ ຫາກິນ. ສຽບຂີ້ສະເດືອນ. ໝວກກໍບໍ່ໄດ້ໃສ່ຊ້ຳ. ເອົາ ລິບເລັວ. ໂອ້ ບໍ່ຕິດ. ເບິ່ງ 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 ລົງໄປເບິ່ງເພິ່ນຕຶກໃກ້ໆກ່ອນ. ໄດ້ປາ 10 ໂຕ 10 ກວ່າໂຕລະ. ເຮົາເຄີຍຕຶກໃນນີ້ລະ ປາມັນເຂົ້າມາ ມັນຮູ້ວ່າມີອາຫານແຖວນີ້. ຫຼອນຊ້ຳ. ເສຍອ້າຍຕຶກເບັດທາງເທິງ. ປາມັນກະບ່ອນຢູ່. ໜອງນີ້ສ່ວນຫຼາຍຊິເປັນປາຂາວ ຊາບ່າວເກັ່ງຕຶກແຕ່ເກົ່າ ກະພໍໄດ້ຢູ່. ສຽບຂີ້ສະເດືອນນ້ອຍ ນ້ອງເພິ່ນເປັນຜູ້ຫາໃຫ້ ອ້າຍເປັນຜູ້ສີດ ຊ່ອຍກັນຫາກິນ. ໂອ້ຍ ມັນສຽບເຫຍື່ອຢູ່. ນ້ຳກໍເລີ່ມໃສແດ່ແລ້ວ ເພາະມັນແດດ. ຖ້າຝົນຕົກນີ້ກໍຈະຂຸ່ນໆແດ່ແຫຼະ. ໂອ້ ຍ່າງຄ່ອຍເດີ ພະລາດເດີ ພິມພາເອີຍ. ພີ້ມານັ່ງຮົ່ມພີ້ລະ ພີ້ ຂ້າງຫຼັງພີ້. ພະລາດ ຫາກະເວົ້າລະວັງພະລາດເດີ. ໂອ້ຍ ນັ່ງຢູ່ຮົ່ມນັ້ນແລ້ວ ໂອ້ຍ. ອ້າຍຖືເບັດ. ມັນໄຄແຕ່ມັນມີຮົ່ມຢູ່ໃນແຄມໜອງ ເພິ່ນກໍພາກັນຊົນຮົ່ມຢູ່. ຫາກພໍກິນແລ້ວເພິ່ນຕຶກນະ ໄດ້ 10 ກວ່າໂຕແລ້ວ ມັນກໍພໍກິນແລ້ວ ພໍແກງ ພໍປີ້ງລະ ປີ້ງກໍໄດ້ເປັນປີ້ງສອງປີ້ງແລ້ວ. ຊ່ວງກ່ອນບ່າວເກັ່ງຕຶກກະເອົາໄປໝົກກິນ ຊຸດກ່ອນນະກໍໄດ້ ກິນພາ ນັ່ງເບິ່ງອ້າຍຖືເບັດ. ລິບແລ້ວ ອູ້ ຕິດແລ້ວ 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 ພີ່ນ້ອງ ເບິ່ງອ້າຍເບິ່ງກ່ອນ. ໂອ້ ຕິດແລ້ວ ປາຫຍັງ ປາຂາວ ເອົາຂຶ້ນໄປໄວ້ ຂຶ້ນໄປໄວ້. ພໍໄດ້ຢູ່ພີ່ນ້ອງ ເດັກນ້ອຍບ້ານເຮົາຮູ້ຈັກຫາຢູ່ຫາກິນແຫຼະພີ່ນ້ອງ. ສ່ຳນີ້ ຄືບ່າວເກັ່ງແຕ່ຍັງນ້ອຍກໍແນວນີ້ແຫຼະ ຫາຫັ້ນຫານີ້ກໍຈົນຮູ້ເບິດ ຫາຫຍັງກໍໄດ້ ພໍຮູ້ຢູ່ວິທີຫາວິທີເອົາ ຕ່າງແຕ່ວ່າມັນກໍຢູ່ຕາມສະຖານທີ່ ມັນມາທາງນີ້ ຄືຢູ່ບ້ານມັນກໍບໍ່ຄືກັນພີ່ນ້ອງ ມັນກໍບ່ອນຫາມັນກໍບໍ່ຄືກັນ ກໍຫາອັນອື່ນປ່ຽນໄປ. ຜູ້ຢູ່ພຸ້ນກໍຫາອຽນຫາຫຍັງໄປ ຫາຫອຍຫາຫຍັງມີເບິດ ຫາປູຫາປາກໍຮູ້ວິທີຊອກວິທີຫາ ເພາະວ່າເຮົາຫາແຕ່ນ້ອຍແບບນີ້ແຫຼະ ມັນກໍລຶ້ງ. ໃຫຍ່ມາກະໜີຈາກບ້ານມາກະຍັງຄິດຢາກຫາຄືເກົ່າຢູ່ນີ້ ໄຄແຕ່ມາພີ້ກະມີບ່ອນຫາຢູ່ ກະພໍໄດ້ຫາ ກະຫາແນວນີ້ແຫຼະພີ່ນ້ອງ ກະພໍໄດ້ຢູ່ໄດ້ກິນຢູ່. ປາເພິ່ນກະເອົາລົງມາໄວ້ນີ້ ມັນຕາກແດດໄດ້ຢູ່ນີ້. ພິມພາເອີຍ ໝຸ່ນຢູ່ຮົ່ມ ຜູ້ລຳລຽງເຫຍື່ອ ຜູ້ຫາເຫຍື່ອ ສິດບໍ່ເປັນ ອ້າຍເປັນຜູ້ສິດ ເພິ່ນເປັນຜູ້ຫາ ຊ່ອຍກັນ. ບັນຍາກາດກໍຊິແດດໆແດ່ມື້ນີ້ ຕອນເຊົ້າຄຶ້ມໆ ສາຍມາແດດແດ່ແຫຼະ. ໂອ້ ບໍ່ຕິດຊ້ຳ ຫຼອນລະ. ປາເພິ່ນ ພໍແກງ ພໍແກງ. ເບິ່ງ ຫາແນວປົກໃຫ້ ປາມັນຮ້ອນ. ເຮົາກວນນີ້ມັນກະກິນຄືເກົ່າ ປາອັນນີ້ນະ ເພາະວ່າມັນລຶ້ງນະ ມັນເປັນບ່ອນຂອງເຂົາມາຫາກິນ. ໂອ້ ຕອດຢູ່ຄືເກົ່ານີ້. ເບິ່ງ ເບິ່ງເພິ່ນຊິສິດໄດ້ບໍ່ ມັນຕອດນະ. ອູ້ ບໍ່ຕິດຊ້ຳ ປົກໃຫ້ເພິ່ນ. ມັນເປັນດິນແບບວ່າ ຄືຄ້າຍຄືດິນນ້ຳໜໍ່ເລີຍພີ່ນ້ອງ ລົງແລ້ວມັນອັນຕະລາຍ ແບບຄືເຮົາຫວ່ານຂີ້ຫີນ ຫວ່ານຫຍັງໄວ້ແລ້ວມັນມື່ນ ເວລາເຮົາຢຽບມັນຊິກິ້ງ ມີແຕ່ຄ່ອຍຂຶ້ນຄ່ອຍລົງເອົາ. ແຕ່ກະມັນທ່ານີ້ແດ່ ໃກ້ນີ້ ກໍເລີຍພາກັນລົງແຕ່ທ່ານີ້ ລົງຕັກນ້ຳກໍໄດ້ ກະພະລາດຢູ່ລາງເທື່ອກໍໄດ້. ໂອ້ ກິນອີກລະ ລິບແລ້ວ. ໂອ້ ໄດ້ອີກແລ້ວ. ພໍໄດ້ກິນຢູ່ ດີກວ່າບໍ່ຕຶກ ດີກວ່າບໍ່ຫາພີ່ນ້ອງເດ້. ແມ່ເພິ່ນກໍໄປຂຸດຈິລໍເຊົ້ານີ້ກໍໄດ້ ຫາກໍມາໄດ້ຫຼາຍເຕີບ. ທາງນີ້ເພິ່ນພາກັນຫາທາງພີ້. ເບິ່ງມັນຊິໄດ້ບໍ່. ແດດບົດລະ. ນັ່ງຢູ່ໃນໂອ່ງ ພະລາດກິນນີ້ເຈັບບໍ່? ເຫັນບໍ່? ເຈັບມື. ອ້າຍພະລາດມື້ກ່ອນນະ ກໍບາດເບິດມືນີ້ ເອົາມືຄ້ຳ ເລືອດອອກໃນມື ມັນເປັນຫີນ ມັນແຫຼມ. ໄດ້ອີກແລ້ວພີ່ນ້ອງ ພຸ້ນ ກຳລັງປົດ. ນ້ອງລັນຕີລົງມາ. ສະບາຍດີ. ມາເບິ່ງເພິ່ນຕຶກເບັດພີ່ນ້ອງ ໄດ້ຫຼາຍເຕີບແລ້ວເນາະ. ເຫຍື່ອເພິ່ນເບິດກີ້ນີ້ ເອົາໄມ້ບັງໄວ້ ເອົາໄມ້ບັງໄວ້. ເບິ່ງກ່ອນ ໂອ້ ໄດ້ຫຼາຍໂຕເຕີບ 10 ປາຍໂຕເດ້. ພໍແລ້ວ ພໍກິນລະ ພໍປີ້ງເລີຍ. ແມ່ນ ຈະເຮັດແນວໃດກິນ ປີ້ງບໍ່? ພະລາດ ພະລາດຕົ້ມລະກິນອີຫຍັງ? ແຕນຕອດອີກ ແຕນຕອດ ແຕນຕອດ. ເອົ້າ ຢູ່ໃສແຕນ? ແຕນ ແຕນມາແຕ່ໃສ? ໃສ ຈັກເຫັນແຕນດອກ. ມັນບິນມາຕຳຊື່ ໆ ມັນດຶງເສື້ອຂຶ້ນ. ໂອ້ຍ ແຕນບິນມາຕຳ ມາຕອດຊ້ຳ ແຕນກາບບໍ່? ຕົກເບັດຢູ່ ຈົມຢູ່ນະ. ເດ້ໆໆ ຕອດອີກແລ້ວ ຕິດແລ້ວຫັ້ນ. ໂອ້ ຫຼຸດ ກຳລັງດຶງ ຕົກໃຈວາບເລີຍກັນຍາ. ຫາກິນພີ່ນ້ອງ ກຸ້ມຕົວເອງແລ້ວ. ຫາກິນເກັ່ງເລີຍເດ້ ຫາກິນເກັ່ງ ຮູ້ຈັກວິທີຫາ ພໍໄດ້ ພໍກິນ ຖ້າເຮົາດຸນັ່ງ ແມ່ນ ເຝົ້າເນາະ ອີ່ມເບິດເຮືອນແລ້ວເດ້. ເດັກນ້ອຍສ່ວນຫຼາຍຊ່ຳນີ້ແຫຼະ ເພິ່ນກຳລັງເລີ່ມແບບມັກເດ້ ຢູ່ໃສຄືກັນ ແບບວ່າມີໜອງປາອີ່ຫຍັງນີ້ເບິດມື້ ແບບຕົກຖືກແລ້ວ ແລ້ວກໍເອົາລົງໄປຄືເກົ່າ ແລ້ວກໍຕົກໃໝ່ ມ່ວນ. ແຕ່ບາງທີມັນບໍ່ໄດ້ກໍ ມື້ບໍ່ໄດ້ກໍບໍ່ໄດ້. ແຕ່ອັນນີ້ກໍໝານລະ ພໍກິນແລ້ວ ໄປແກງ ໄປໝົກ ໄປເອາະ ປີ້ງກໍໄດ້ 10 ກວ່າໂຕລະ ດີກວ່າບໍ່ຕຶກ ບໍ່ໄດ້ງ່າຍຍ້ອນ. ເອົາເຮັດແນວໃດກິນພີ່ພາ? ຮະ ຮູ້ຈັກບໍ່? ບໍ່ຮູ້. ໝົກກິນ ໝົກກິນ ໝົກກິນ. ໂອ້ ຢາກກິນໝົກບໍ່? ຢາກກິນໝົກ ກິນໝົກ. ມື້ເຊົ້ານີ້ກິນເຂົ້າກັບຫຍັງເຊົ້ານີ້? ບໍ່ຈື່ຊ້ຳ. ບໍ່ຮູ້ບໍ່? ບໍ່ຮູ້. ໂອ້ ໄປຊື້ ໄປ ເຮົາຈະໄປຂຸດທີ່ອື່ນມານີ້. ຫາກໍມາແຕ່ຫາເຫຍື່ອໃຫ້ອ້າຍ. ມັນເປັນຂີ້ເດືອນນ້ອຍ ມັນກໍເລີຍຫຼອນໄວ. ໄປຂຸດທາງຕາລ່າງເຮືອນມັນພຸ້ນແຫຼະ ເພາະມັນຊຸ່ມ. ເຫັນມັນນັ່ງຊິດໃນແຄມໜອງ ຄາແຕ່ມັນມີຮົ່ມຢູ່ນີ້ ໄດ້ສົ້ນຢູ່ໃນຮົ່ມ. ອີກແລ້ວພີ່ນ້ອງນີ້ ເອົ້າ ໄດ້ອີກແລ້ວເນາະ ໂຕບັກໃຫຍ່ ໂຕບັກໃຫຍ່ໜຶ່ງ ເປັນລູກປານິນ. ມັນເປັນປາແບບທຳມະຊາດ ເຮົາບໍ່ໄດ້ເກືອ ກະຖ້າມັນໃຫຍ່ພຸ້ນແຫຼະ ເຜື່ອມັນຊິໃຫຍ່. ໂອ້ ເພິ່ນໄດ້ອີກແລ້ວ ເພິ່ນເອົາມາໃສ່ນະ ປານິນ ໝານອີກແລ້ວ ລ້ຽນຫວາດເລີຍ ກີ້ນີ້ກໍໄດ້ ບາດໝານຄາວດຽວ ຊິຮອດ 20 ໂຕແລ້ວ ໄດ້ຫຼາຍເຕີບແລ້ວ ພໍດີລະເຮັດກິນເພນເລີຍ ພິມພານະ ພິມພາທ້ອງຮ້ອງເລີຍ. ຫາຢູ່ຫາກິນພີ່ນ້ອງ ພໍໄດ້ກິນຢູ່ ກຸ້ມແລງກຸ້ມງ່າຍຢູ່ ຂາຍກວ່າຫຼິ້ນກອກຫຼິ້ນເກມຢູ່ດອກ ຊ່ຳນີ້ ພໍດີຕິດເກມຕິດຫຍັງ ອັນນີ້ຫາຢູ່ຫາກິນ ໄດ້ຫຼາຍເຕີບລະ. ກິນອີ່ມເບິດເຮືອນແລ້ວຊ່ຳນີ້ ໄປເອາະນີ້ ໄປໝົກ ຫຼາຍເຕີບ ໂຕໃຫຍ່ໂຕນ້ອຍປົນກັນ. ເບິ່ງ ຫາແຕ່ເພິ່ນກ່ອນ ຊິກິ້ງຕົກລົງ. ເພິ່ນຍັງຕຶກຕໍ່ຢູ່. ເອົ້າ ໄດ້ອີກແລ້ວບາດນີ້. ກຳລັງວ່າຊິຈົບຄລິບ ມາໄດ້ອີກແລ້ວ ປານິນ. ເບິ່ງ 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 ເບິ່ງຊະກ່ອນ. ໄດ້ອີກແລ້ວ ຊິຮອດ 20 ໂຕແລ້ວ ຊິດໄປຊິດມາກໍໄດ້. ພິມພາເມືອແລ້ວບໍ່ ໄປຕຳແຈ່ວຖ້າແລ້ວບໍ່? ສຽງຕັບປອກໆຢູ່ເຮືອນພຸ້ນ. ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຕົວຈົບຄລິບເດີພີ່ນ້ອງເດີ ພໍ້ຄລິບໜ້າພີ່ນ້ອງ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.